ຂ່າວດີສຳລັບຜູ້ປະກອບການທຸລະກິດຂະໜາດນ້ອຍ ແລະ ກາງ. ພົບກັບຫຼັກສູດຝຶກອົບຮົມການເປັນຜູ້ບໍລິຫານທຸລະກິດ SME ໃຫ້ປະສົບຜົນສຳເລັດ ວັນທີ 22 ຫາ 24 ສິງຫາ 2019 ນີ້. ເຊິ່ງຫຼັກສູດນີ້ເໝາະສົມກັບເຈົ້າຂອງທຸລະກິດ, ຜູ້ຈັດການ ແລະ ຜູ້ບໍລິຫານ. ເຊິ່ງຈະໄດ້ພົບກັບເນື້ອໃນການຝຶກອົບຮົມດັ່ງຕໍ່ໄປນີ້. ຫຼັກການບໍລິຫານທົ່ວໄປຂອງ SME, ການບໍລິຫານບຸກຄະລາກອນໃນທຸລະກິດຂະໜາດນ້ອຍ, ຂະໜາດກາງ, ການຂາຍ ແລະ ການຕະຫຼາດຂອງ SME, ການບໍລິຫານເວລາໃຫ້ມີປະສິດທິພາບ, ການວາງແຜນ, ການບໍລິຫານການເງິນ ແລະ ບັນຊີສຳລັບເຈົ້າຂອງທຸລະກິດ. ທ່ານຈະໄດ້ພົບກັບຄູຝຶກທັງທີ່ເປັນເຈົ້າຂອງທຸລະກິດທັງລາວ ແລະ ໄທ. ພິເສດ, ຊ່ວງຍາມຝົນນີ້ມາສອງທ່ານຂຶ້ນໄປຫຼຸດທັນທີ 5%.